ບາຍດີບັນດາສະຫາຍ ອວຍພອນບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງ ນ້ຳໃຈວັນຊາດທີ 2 ທັນວາ ໝັ້ນຍືນ. ທຳອິດແລ້ວມັນພໍນັ້ນ. ເຈົ້າ ທ່ານຜູ້ຊົມທີ່ຮັກແພງ ປັດຈຸບັນນີ້ກໍ ຕັ້ງຂຶ້ນໃນວັນທີ 2 ທັນວາ ປີ 1975 ພ້ອມກັບການສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສະພາແຫ່ງຊາດແມ່ນອົງການ ຂອງດ້ານຂອງພັກປະຊາຊົນປະຕິວັດລາວ, ກອງທັບເຮົາຍິ່ງໄດ້ຮັບການເພີ່ມທະວີປັບປຸງໃຫ້ເຕີບໃຫຍ່ເຂັ້ມແຂງກ້າວຂຶ້ນ, ມີແບບແຜນທັນສະໄໝສົມກຽດ, ເປັນກອງທັບວິລະຊົນຂອງຊາດລາວວິລະຊົນຢ່າງແທ້ຈິງ. ຕອນນາຍທະຫານບົກ ແມ່ນຕົວແທນຂອງນາຍທະຫານເສນາບັນຊາການເມືອງ, ພະລາທິການເຕັກນິກ, ເປັນຫົວຈັກຫຼັກແຫຼ່ງໃນການບັນຊາ. ກ້ອນກຳລັງໄຟເພດຍິງ 369 ກ້ອນກຳລັງໄຟເພດຍິງ 369 ແມ່ນສັນຍະລັກແຫ່ງມູນເຊື້ອຂອງກຳລັງໄຟເພດຍິງກອງທຳອິດ ໄດ້ຮັບການປະກາດສ້າງຕັ້ງຂຶ້ນໃນເດືອນມີນາ ປີ 1969 ຢູ່ບົນດິນແດນຊຽງຂວາງວິລະຊົນ ເປັນກຳລັງໄຟໜູນໃນການຕີຕ້ານສັດຕູຜູ້ທີ່ມາຮຸກຮານ. ປົກປັກຮັກສາເຂດນ່ານຟ້າຂອງຊາດ ແລະ ຊ່ວຍໜູນໃຫ້ທະຫານຮາບໃນເວລາສູ້ຮົບ. ຕໍ່ດ້ວຍກອງທະຫານຮາບ. ທະຫານຮາບແມ່ນກຳລັງສູ້ຮົບປະຈັນບານກັບສັດຕູໃນທຸກກໍລະນີ, ທຸກຮູບແບບຂອງການສູ້ຮົບ ດ້ວຍຍຸດທະວິທີສູ້ຮົບປະສານເຫຼົ່າ ແລະ ສູ້ຮົບເອກະລາດ, ທັງໃນໄລຍະສົງຄາມຕໍ່ສູ້ປົດປ່ອຍຊາດ ກໍຄືໄລຍະປົກປັກຮັກສາ ແລະ ພັດທະນາປະເທດຊາດ. ດິນແດນຊຽງຂວາງວິລະຊົນ ໃນຍາມສົງຄາມ ແມ່ຍິງລາວຍາມໃດກໍໄດ້ຄຽງບ່າຄຽງໄຫຼ່ກັບເພດຊາຍ, ປະກອບສ່ວນເປັນທະຫານລາດກອງຫຼອນ ລຳລຽງຂົນສົ່ງສະບຽງອາຫານ, ອາວຸດ, ລູກກະສຸນອອກສູ່ແນວໜ້າ. ກອງກຳລັງໄຟເພດຍິງໄດ້ສ້າງວີລະກຳອັນລ້ຳເລີດໃຫ້ແກ່ປະເທດຊາດ. ປີ 1960 ມີໜ້າທີ່ເຄື່ອນໄຫວສູ້ຮົບປິດລັບລ່ອນຕີ ບັ່ນທອນກຳລັງຂອງສັດຕູ, ສ້າງເງື່ອນໄຂໃຫ້ເຫຼົ່າຮົບອື່ນໆບຸກຕີສັດຕູ ໃນພາລະກິດຕໍ່ສູ້ປົດປ່ອຍຊາດ ກໍຄືໄລຍະສ້າງສາ ແລະ ພັດທະນາປະເທດຊາດ. ທະຫານຮາບຕີພິເສດກໍໄດ້ປະກອບສ່ວນສຳຄັນເຂົ້າໃນໄຊຊະນະລວມຂອງກອງທັບ ແລະ ປະຊາຊົນລາວ. ກ່ອນເຫຼົ່າຮົບສືບຂ່າວ, ເຫຼົ່າຮົບສືບຂ່າວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ທັນວາ 1945 ມີໜ້າທີ່ຮັບປະກັນຄວາມໝັ້ນຄົງຂອງຊາດ, ເປັນຫູເປັນຕາທິບ, ປິດລັບ, ແຊກຊຶມເຂົ້າໃນທຸກຂົງເຂດວຽກງານ, ມີໄຫວພິບປະດິດສ້າງ, ຊອກຄົ້ນເກັບກຳຂໍ້ມູນຂ່າວສານ, ແຜນການເຄື່ອນໄຫວ ແລະ ຫຼ່ຽມກົນອຸບາຍມ້າງເພທຳລາຍຝ່າຍກົງກັນຂ້າມຕໍ່ລະບອບໃໝ່ຂອງພວກເຮົາ, ວ່ອງໄວລາຍງານຂັ້ນເທິງແກ້ໄຂເຫດການທີ່ຈະເກີດຂຶ້ນໃຫ້ທັນເວລາ. ກ້ອນກຳລັງທະຫານຊາຍແດນໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ຕຸລາ ປີ 1912 ມີພາລະບົດບາດໜ້າທີ່ປົກປັກຮັກສາຊາຍແດນ, ພົວພັນກັບກຳລັງປ້ອງກັນຊາຍແດນຂອງບັນດາປະເທດທີ່ໃກ້ຄຽງ, ປະຕິບັດສົນທິສັນຍາ ແລະ ຂໍ້ຕົກລົງຕ່າງໆກ່ຽວກັບບັນຫາຊາຍແດນ, ເປັນກຳລັງຈ້າງທ່າຢູ່ປ້ອມດ່ານໜ້າ ເພື່ອປົກປັກຮັກສາປະເທດຊາດ. ຕາມມາດ້ວຍກ້ອນທະຫານອາກາດຍິງ ແມ່ນກ້ອນຕົວແທນໃຫ້ແກ່ເອື້ອຍນ້ອງທະຫານຍິງທີ່ປະຕິບັດໜ້າທີ່ໃນກອງທັບປະຊາຊົນລາວ, ມີມູນເຊື້ອອົງອາດກ້າຫານ ຄຽງບ່າຄຽງໄຫຼ່ກັບອ້າຍນ້ອງທະຫານຊາຍ, ດຸໝັ່ນຂະຫຍັນອົດທົນ, ສະແດງອອກເອື້ອຍນ້ອງແມ່ຍິງສັງກັດຢູ່ກອງຮ້ອຍໂດດຈ້ອງ 306. ກ້ອນເຫຼົ່າຮົບລົດຖັງ ແລະ ຍານເກາະ. ເຫຼົ່າຮົບລົດຖັງ ແລະ ຍານເກາະໄດ້ສ້າງຕັ້ງຂຶ້ນໃນປີ 1961 ມີໜ້າທີ່ປະສານກັບເຫຼົ່າຮົບອື່ນໆ ສູ້ຮົບຕີຢ່າງພິລະອາດຫານໃນບັ້ນຮົບຕ່າງໆ ເພື່ອຕໍ່ສູ້ກູ້ຊາດ, ຕ້ານການຮຸກຮານຈາກກະພັດ ແລະ ລູກແຫຼງຕີນມືຂອງພວກເຂົາ. ປະເທດໃກ້ຄຽງ ເພື່ອປະຕິບັດສົນທິສັນຍາ ແລະ ຂໍ້ຕົກລົງຕ່າງໆກ່ຽວກັບບັນຫາຊາຍແດນ, ເປັນກຳລັງຈ້າງທ່າຢູ່ປ້ອມດ່ານໜ້າ. ເຫຼົ່າຮົບລົດຖັງຍານເກາະໄດ້ສ້າງຜົນງານ ແລະ ວີລະກຳອັນລ້ຳເລີດໃນພາລະກິດຕໍ່ສູ້ປົດປ່ອຍຊາດ ກໍຄືໄລຍະປົກປັກຮັກສາ ແລະ ພັດທະນາປະເທດຊາດ. ແມ່ນຕົວແທນໃຫ້ແກ່ເອື້ອຍນ້ອງທະຫານຍິງທີ່ປະຕິບັດໜ້າທີ່ໃນກອງທັບປະຊາຊົນລາວ, ເອື້ອຍນ້ອງທະຫານ ກ້ອນເຫຼົ່າຮົບປືນໃຫຍ່ໜ້າດິນ ແມ່ນກ້ອນກຳລັງທີ່ແມ່ນໄລຍະແຫ່ງການຕໍ່ສູ້ກູ້ຊາດ ປະກອບສ່ວນສຳຄັນເຂົ້າໃນໄຊຊະນະອັນໃຫຍ່ຫຼວງຂອງກອງທັບ ແລະ ປະຊາຊົນເຮົາ. ເຫຼົ່າປືນໃຫຍ່ໜ້າດິນ ນັບມື້ນັບໄດ້ຮັບການປັບປຸງທັງປະລິມານ ແລະ ຄຸນນະພາບ. ທ່ານຜູ້ຊົມທີ່ເຄົາລົບ, ຢູ່ນ່ານຟ້າຂອງສວນສະໜາມໃນມື້ນີ້ກໍສັງເກດເຫັນມີການສະແດງຍົນທີ່ນຳສະເໜີທຸງຊາດທຸງພັກ ກາ 50 ປີ ພ້ອມດ້ວຍຄຳຂວັນ ວັນຊາດທີ 2 ທັນວາໝັ້ນຍືນ. ເດັ່ນກວ່າໝູ່ແມ່ນບັນດາບັ້ນຮົບຢູ່ຊຽງຂວາງ ແລະ ບັ້ນຮົບລາວເຊີນ 719 ຢູ່ແຂວງ ເຈົ້າ ລາວຮົບປືນໃຫຍ່ໜ້າດິນ ກະເຫັນໄດ້ເຖິງຄວາມອົງອາດກ້າແກ່ນ. ເຫຼົ່າປືນໃຫຍ່ໜ້າດິນນັບມື້ນັບໄດ້ຮັບການປັບປຸງທັງປະລິມານ ແລະ ຄຸນນະພາບ, ເຊິ່ງໄດ້ຮັບການປະກອບພາຫະນະເຕັກນິກ, ອາວຸດທີ່ທັນສະໄໝ, ຮັບປະກັນໃຫ້ແກ່ການກຽມພ້ອມສູ້ຮົບ ແລະ ສູ້ຮົບຢ່າງມີໄຊ. ເປັນການສະແດງໃຫ້ມວນຊົນໄດ້ເຫັນເຖິງພາບຂອງຍົນທີ່ໄດ້ບິນໂຊໃຫ້ແກ່ມວນຊົນໄດ້ເຫັນເຖິງການສະແດງຝູງບິນ Mi-17 ສີ່ລຳດ້ວຍກັນ ທີ່ປະກອບມີທຸງຊາດ, ທຸງພັກ, ທຸງ 50 ປີ ແລະກະຄຳຂວັນນ້ຳໃຈວັນຊາດທີ 2 ທັນວາໝັ້ນຍືນ. ໃນປີ 1961 ລະບົບປ້ອງກັນອາກາດມີໜ້າທີ່ສູ້ຮົບປ້ອງກັນທີ່ຕັ້ງ ແລະ ນ່ານຟ້າເຂດປົດປ່ອຍ, ຍິງຕ້ານ ແລະ ທຳລາຍກຳລັງທັບອາກາດຂອງສັດຕູທັງເວັນ ແລະ ຄືນ ຢ່າງພິລາດຫານ. ເດັ່ນກວ່າໝູ່ແມ່ນສູ້ຮົບປ້ອງກັນເຂດທີ່ໝັ້ນສູນກາງຢູ່ເມືອງວຽງໄຊ ແຂວງຫົວພັນ ຢູ່ທົ່ງໄຫຫີນ. ກ້ອນເຫຼົ່າຮົບເສນາຮັກ ເປັນຕົວແທນໃຫ້ແກ່ ປັດຈຸບັນເຫຼົ່າຮົບເສນາຮັກໄດ້ມີຖັນແຖວ ກ້ອນນ້ອງນ້ອຍໂຮງຮຽນວັດທະນະທຳຊົນເຜົ່າກອງທັບ. ເຊິ່ງໂຮງຮຽນວັດທະນະທຳຊົນເຜົ່າກອງທັບ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 24 ມິຖຸນາ ປີ 2022 ມີບົດບາດຄົ້ນຄວ້າໂຄງການຫຼັກສູດ ແລະ ຈັດຕັ້ງການຮຽນການສອນຊັ້ນມັດທະຍົມສົມບູນ, ໂດຍໄດ້ຄັດເລືອກເອົານ້ອງນ້ອຍບັນດາເຜົ່າຈາກທ້ອງຖິ່ນຕ່າງໆໃນທົ່ວປະເທດ ເຂົ້າສຶກສາຮ່ຳຮຽນກໍ່ສ້າງ. ໃນອະນາຄົດ ນ້ອງນ້ອຍເຫຼົ່ານີ້ຈະກາຍເປັນກຳລັງສືບທອດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກຸ່ມບ້ານ ເປັນກຳລັງຫຼັກແຫຼ່ງຂອງບ້ານປ້ອມໝັ້ນສົງ ແລະ ກຸ່ມບ້ານ ເຈົ້າ ການສະແດງຢູ່ເທິງທ້ອງຟ້າເພື່ອໃຫ້ມວນຊົນໄດ້ເຫັນ Mi-17 ສີ່ລຳ ທີ່ເຊີນທຸງຊາດ, ທຸງພັກ, ທຸງ 50 ປີ ແລະກະແຜ່ນຄຳຂວັນນ້ຳໃຈທີ 2 ທັນວາໝັ້ນຍືນ. ໃນການຊີ້ນຳໂດຍກົງຂອງຄະນະພັກ ຄະນະອົງ ຕໍ່ດ້ວຍກ້ອນກຳລັງປ້ອງກັນຄວາມສະຫງົບ ແມ່ນສະແດງເຖິງການເຕີບໃຫຍ່ເຂັ້ມແຂງໃນວຽກງານປ້ອງກັນຄວາມສະຫງົບທາງດ້ານການເມືອງ, ປ້ອງກັນສະກັດກັ້ນ 15 ລ້ານໂຕນຕໍ່ປີ, ສາມາດຄ້ຳປະກັນສະບຽງອາຫານພາຍໃນໄດ້ໂດຍພື້ນຖານ ແລະ ສາມາດຜະລິດສົ່ງອອກສິນຄ້າກະສິກຳໄດ້ຫຼາຍກວ່າ 100 ລ້ານໂດລາສະຫະລັດຕໍ່ປີ. ຂະແໜງກະສິກຳເປັນປາຍແຫຼມ, ໂດຍສະເພາະໃນກະສິກຳທີ່ ສປປ ລາວ ມີທ່າແຮງ, ກະເຫັນວ່າປັດຈຸບັນນີ້ການນຳເອົາທ່າແຮງຂອງກະສິກຳເພື່ອສົ່ງອອກໄປຍັງຕ່າງປະເທດ ກໍມີຊ່ອງທາງທີ່ເປັນຮູບປະທຳຫຼາຍຂຶ້ນ. ກ່ຽວ ຕະຫຼອດໄລຍະ 50 ປີ ຂະແໜງວັດທະນະທຳໄດ້ມີບົດບາດເປັນປັດໄຈພື້ນຖານແຫ່ງການດຳລົງຄົງຕົວຂອງຊາດ, ໂດຍໄດ້ປົກປັກຮັກສາ ແລະ ສືບທອດມໍລະດົກແຫ່ງຊາດອັນລ້ຳຄ່າ ດ້ວຍຄວາມພະຍາຍາມອັນແຮງກ້າ. ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ນຳເອົານະຄອນຫຼວງພະບາງ, ວັດພູຈຳປາສັກ 30 ເຊິ່ງສະແດງໃນການບິນສາມຮອບດ້ວຍກັນ. ໃນນັ້ນກໍຈະມີການປ່ອຍຄຸໄຟ ແລະ ລາຍຮັບຈາກການທ່ອງທ່ຽວໄດ້ກະຈາຍຢ່າງທົ່ວ ຢາກ 30 ນີ້ ຖືວ່າທາງດ້ານຫຼັງຍົນສູ້ຮົບນີ້ແມ່ນມີ